ໄປກະສະຫວ່າງຄັກເນາະ ເພາະວ່າເປັນສີຂາວ. ຫ້ອງນີ້ເນາະ ຫ້ອງນີ້ແລ້ວແລ້ວພີ່ນ້ອງເອີຍ ຍັງແຕ່ເກັບລາຍລະອຽດບ່ອນຂອບບານເນາະ. ປາດທິໂທເນາະ ລູບຄຳລູບຄຳຢູ່ ແມ່ຕູ້ນີ້. ບໍ່ໄດ້ກ້ຽງເລີຍ ແຕ່ບໍ່ລູບເລີຍ. ໂດຍ. ລູບແລ້ວຈັ່ງລ້າງແລ້ວ. ບໍ່ຢ້ານມັນອັນນ່າບໍ່? ບໍ່ຢ້ານມັນລອກບໍ່? ບໍ່ ເປົ່າເບົາ. ແມ່ຕູ້ຢູ່ທາງໃນພຸ້ນ. ຖາມ ໂອ້ ວ່າຊິບໍ່ມີເງິນນັກຊື້ຊອກຊື້ສີເນາະ ມັນມີແຕ່ບໍ່ຫຼາຍພີ່ນ້ອງເອີຍ. ບາງເທື່ອບໍ່ພໍມີກໍໄປເອົາມາກ່ອນຫັ້ນນະ ບັດເຮົາໄດ້ແລ້ວເຮົາກໍໃຫ້ເພິ່ນແບບຊີ້ຫັ້ນນະ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ໆແມ່ໆ FC ເນາະ ທີ່ຮັກແພງບ່າວພາມີເບິດທຸກທ່ານເດີພີ່ນ້ອງເອີຍ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ. ບ່າວພາມີກໍຍັງບໍ່ໄດ້ໄປໃສພີ່ນ້ອງເອີຍ ທາສີສອງສາມມື້ແລ້ວພີ່ນ້ອງເອີຍ. ຕັ້ງແຕ່ມື້ຂັດເນາະ ເຮົາຈະຂັດກ່ອນພີ່ນ້ອງເອີຍ ຂັດເສດຊາຍອອກຈາກ ໃຫ້ມັນລະອຽດພີ່ນ້ອງເນາະ ເຮົາຈັ່ງທາພີ່ນ້ອງເອີຍ. ເພາະວ່າພາມີກັບເຂົານ້ອງແຫຼະເນາະ ກັບເຂົາເອື້ອຍແຫຼມ ເຂົາບ່າວເທ່ພີ່ນ້ອງເອີຍ ມາທາໃຫ້. ມື້ນີ້ບ່າວເທ່ເພິ່ນເມືອເຮືອນເພິ່ນເນາະພີ່ນ້ອງເນາະ ກໍເລີຍວ່າຊ່ອຍ ຂອບບຸນຂອບຄຸນທາງບ່າວເທ່ເພິ່ນມາຊ່ອຍພີ່ນ້ອງເອີຍ. ມື້ນີ້ມາຢູ່ກັບແມ່ຕູ້ສອງຄົນພີ່ນ້ອງເອີຍ. ບ່າວພາມີເກັບແບບເຮັດລະອຽດແດ່ເນາະພີ່ນ້ອງເນາະ ຢາກໃຫ້ງາມ ເຮົາງົບບໍ່ຫຼາຍ ເຮົາກໍເລີຍບໍ່ໄດ້ຈ້າງຊ່າງພີ່ນ້ອງເອີຍ. ເຮັດໄປ ຄ່ອຍເຮັດໄປເນາະ. ສີກໍຄືຊິພໍແຕ່ທາງໃນພີ່ນ້ອງເອີຍ ຍັງເຫຼືອຖັງໜຶ່ງ. ມາເບິ່ງເນາະວ່າຊິເປັນຈັ່ງໃດ ຈັ່ງໃດກໍຝາກໃຫ້ເດີພໍ່ໆແມ່ໆເນາະ. ໂຊມເບິດພີ່ນ້ອງເອີຍ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີເນາະພີ່ນ້ອງ. ທາງເຮືອນແມ່ບິ້ງ ຊ່າງເພິ່ນກໍມາເຮັດຄອງນ້ຳພີ່ນ້ອງເອີຍ. ບ່າວພາມີກໍບໍ່ໄດ້ຖ່າຍໃຫ້ແມ່ເບິ່ງເນາະ ເພາະວ່າມື້ວານນີ້ກະແຕ່ເຊົ້າຈົນຄ່ຳພີ່ນ້ອງເອີຍ ເກັບສີ. ບ່າວເທ່ເປັນຄົນທາ ບ່າວພາມີເປັນຄົນເກັບສີຫັ້ນນະ ຄ່ອຍເຮັດໄປ. ຢາກໄດ້ງາມກໍຕ້ອງອົດທົນເນາະພີ່ນ້ອງເນາະ ເພາະວ່າຄັນເຮົາຈ້າງຊ່າງຫັ້ນ 7000 ພີ່ນ້ອງເອີຍເນາະ ຄ່າມືຊ່າງຫັ້ນ ເຮົາພັດ ງົບເຮົາພັດບໍ່ຮອດພຸ້ນພີ່ນ້ອງເອີຍ. ອັນນີ້ກໍບໍ່ພໍເນາະ ບ່າວພາມີໄປເອົາມາອີກມື້ກ່ອນຫັ້ນພີ່ນ້ອງເອີຍ. ພຸ້ນແຫຼະເນາະ ເອົາໄວ້ບ່າວພາມີເສັດສິ້ນພາລະກິດເຮັດເຮືອນເຮັດຊານພຸ້ນແຫຼະພີ່ນ້ອງເອີຍ ທາສີທາຫຍັງແລ້ວ ແລ້ວກະຄັນມັນບໍ່ພໍທາງນອກກໍຊິໄດ້ໂຈະພີ່ນ້ອງເອີຍ ທາງເຮືອນຄົວບໍ່ພໍກໍຊິໄດ້ໂຈະກ່ອນເນາະ. ກະຊິເຮັດສ່ຳເຮົາເຮັດໄດ້ ແລະ ສ່ຳເຮົາມີພີ່ນ້ອງເອີຍ ຕາມກຳລັງທີ່ບ່າວພາມີຫາໄດ້ເງິນມາກໍຕ້ອງໄປໃຊ້ເພິ່ນ ແລ້ວຈັ່ງເອົາໃໝ່ພີ່ນ້ອງເອີຍ. ຈັ່ງໃດເຮົາສູບນ້ອຍລົມບໍ່ແຮງເນາະພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີ ແມ່ປ້າພໍ່ລຸງເນາະ ເອື້ອຍອ້າຍທີ່ວ່າໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ. ຢາກໃຫ້ສານຝັນໃຫ້ເຈົ້າຂອງໃຫ້ເປັນຈິງເນາະພີ່ນ້ອງ ກໍຄ່ອຍເຮັດຄ່ອຍເກັບຄ່ອຍໂຮມພີ່ນ້ອງເອີຍ. ບໍ່ຮູ້ວ່າຊິແລ້ວຫຼືບໍ່ແລ້ວ ກະເບິ່ງນຳກັນພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເນາະ ຂໍໃຫ້ເບິ່ງຄລິບໃຫ້ແຫຼະພີ່ນ້ອງເອີຍ. ໂດຍ ໄປເນາະ ດຽວຊິເຂົ້າໄປຫາແມ່ຕູ້ກ່ອນ ແມ່ຕູ້ຢູ່ທາງໃນພຸ້ນແຫຼະພີ່ນ້ອງເອີຍ. ບໍ່ເທ່ທານະທາງນອກ ທາງນອກນີ້ຄືຊິບໍ່ພໍດອກພີ່ນ້ອງເອີຍ. ທາແຕ່ທາງໃນກ່ອນເນາະ. ນີ້ພີ່ນ້ອງເອີຍ ແນມເຂົ້າໄປກະສະຫວ່າງຄັກເນາະ ເພາະວ່າເປັນສີຂາວພີ່ນ້ອງເອີຍ. ທາງໃນນີ້ເຮົາກໍທາແລ້ວ. ນີ້ສັງເກດເບິ່ງພີ່ນ້ອງ ບ່າວພາມີຂັດມື ລະຫວ່າງມືກັບສີນີ້ຄົນລະອັນ ຄົນລະລຸ້ນເລີຍພີ່ນ້ອງເອີຍ. ຍັງແຕ່ເກັບຂອບທາງເທິງຫັ້ນເນາະພີ່ນ້ອງເນາະ ຂອບເທິງຫັ້ນ ເພາະວ່າທາງລຸ່ມບ່າວພາມີທາແລ້ວ ກໍຍັງຊິເຊັດຢູ່ພີ່ນ້ອງເອີຍ. ທາງໃນນີ້ຖືວ່າພາມາເບິ່ງເຮືອນພີ່ນ້ອງເອີຍ. ຫ້ອງນີ້ເນາະ ຫ້ອງນີ້ແລ້ວແລ້ວພີ່ນ້ອງເອີຍ ຍັງແຕ່ເກັບລາຍລະອຽດບ່ອນຂອບບານເນາະ. ວ່າທີ່ຈິງເພິ່ນກໍຕິດຫັ້ນແຫຼະພີ່ນ້ອງເອີຍ ເອົາອັນນັ້ນຕິດແລ້ວຈັ່ງທາເນາະ ແຕ່ວ່າເຮົາກໍເຮັດຕາມກຳລັງເຮົາຫັ້ນແຫຼະພີ່ນ້ອງ ຍັງຊິເຊັດແຖວນັ້ນຢູ່ ແຕ່ວ່າບ່າວພາມີເກັບສີລະອຽດແລ້ວພີ່ນ້ອງເອີຍ. ຫ້ອງນີ້ສອງຫ້ອງເນາະ ເລືອກນອນວ່າຊິນອນຫ້ອງໃດ. ນີ້ທາກັບບ່າວເທ່ ມື້ວານນີ້ກໍເບິດມື້ພີ່ນ້ອງ. ຫ້ອງນີ້ແລ້ວແຕ່ມື້ກ່ອນຫັ້ນ ເຮົາຂັດແລ້ວມັນກໍຊິນຽນພີ່ນ້ອງເອີຍ. ຫ້ອງນີ້ຖືວ່າແລ້ວເນາະ. ທາງໃນໃສ່ສີຂາວເບິດເລີຍພີ່ນ້ອງເອີຍ. ທາງນອກຫັ້ນຊິໃສ່ເປັນສີຄວັນຢາເນາະ ຫຼືວ່າຄວັນບຸຫຼີພີ່ນ້ອງເອີຍ ຄ້າຍໆເທົາ. ມາຈະເອແມ່ເຖົ້າກ່ອນ ຫ້ອງນີ້ເນາະ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ໂດຍ ປາດທິໂທເນາະ ລູບຄຳລູບຄຳຢູ່ແມ່ຕູ້ນີ້. ບໍ່ໄດ້ກຽງເລີຍ ແຕ່ບໍ່ລູບເລີຍ. ໂດຍ. ລູບແລ້ວຈັ່ງລ້າງແລ້ວ. ບໍ່ຢ້ານມັນອັນນ່າບໍ່? ບໍ່ຢ້ານມັນລອກບໍ່? ບໍ່ ເປົ່າເບົາ. ພີ່ນ້ອງ ນອນລອຍເລີຍ. ເບິ່ງນຳແມ່ຕູ້ຫັ້ນ. ບໍ່ໄດ້ປັບເລີຍ. ໂດຍ. ໃຫ້ປ້ອງຢ້ຽມໃຫ້ຢູ່. ຮະ? ໃຫ້ປ້ອງຢ້ຽມໃຫ້. ໃຫ້ປ້ອງຢ້ຽມບໍ່? ໂດຍ ໃຫ້ປ້ອງຢ້ຽມໄດ້ດອກ ເອົາອັນນີ້ລົງເຂົາ. ເອີ ແຈ້ງລະບາດນີ້ເນາະ. ແມ່ຕູ້ນີ້ຕະຄຸຍຕະໄກ້ຢູ່ພີ່ນ້ອງເອີຍ. ລຸກມັນກ້ຽງ ມັນຊາ. ນີ້ກໍຍັງແຕ່ເກັບເຊັດທາງເທິງຫັ້ນພີ່ນ້ອງເອີຍ ເຊັດແຖວໄມ້ບົວຫັ້ນເນາະ ແລ້ວກໍແລ້ວ ເພາະວ່າອັນນີ້ຫັ້ນແລ້ວລຽບຮ້ອຍແລ້ວ. ສອງຫ້ອງນອນເນາະແມ່ເນາະ. ອາໂທ້ ແມ່ຕູ້ພີ່ນ້ອງເອີຍເນາະ ຊ່ຳຊິເຊັດບາດນີ້ ເຊັດຖູເບິດມື້ເບິດເວັນ. ເອີ ໝົດມື້ແຫຼະ. ອ້າວ ພີ່ນ້ອງເອີຍ ໝົດມື້ໃຄຢູ່ໃນຮົ່ມ. ເຮັດເອງເນາະ. ແມ່ນ. ພາກັນທາກັບບ່າວເທ່ ມື້ນີ້ເພິ່ນເມືອເຮືອນເພິ່ນພີ່ນ້ອງເອີຍ ກໍເລີຍວ່າເຮັດເອງ. ບາດນີ້ກໍຊິຊ້າແດ່ເນາະແມ່ເນາະ ແລ້ວກໍຄ່ອຍເຮັດໄປພີ່ນ້ອງເອີຍ. ເດືອນສອງເດືອນ ມັນກໍບໍ່ຮອດເດືອນດອກ ອີກຈັກສີ່ຫ້າມື້ນີ້ຄືຊິແລ້ວພີ່ນ້ອງເອີຍ. ເອົາແລ້ວບໍ່ໄດ້ກໍແມ່ນມື້ນັ້ນ ເຮັດຢູ່ຄູ່ມື້ມັນກໍແລ້ວຢູ່. ຂ້າງເຮືອນ ທາງນອກນີ້ປະໄວ້ສາກ່ອນພີ່ນ້ອງເອີຍ ຍັງຫຼາຍຖັງຢູ່ດອກ ຖັງນ້ອຍໆນີ້ 1,700,000. ມື້ນີ້ພາມາເບິ່ງເຮືອນພີ່ນ້ອງ ຈັ່ງໃດກໍຝາກແດ່ເດີພີ່ນ້ອງເອີຍ ຝາກເປັນກຳລັງໃຈບ່າວພາມີແດ່. ນີ້ກໍຍັງແຕ່ເກັບທາງເທິງພີ່ນ້ອງເອີຍ ເກັບສີທາງເທິງຫັ້ນ ນອກນີ້ແລ້ວເບິດແຫຼະ. ຍັງແຕ່ທາຫ້ອງໂຖງພີ່ນ້ອງເອີຍ ບາດນີ້ມີແຮງແດ່ ທາໄດ້ຊ່ຳນີ້ແຫຼະ. ກັບເຮືອນຄົວນີ້ກໍຫາກໍຮອດເຄິ່ງນີ້ພີ່ນ້ອງເອີຍ. ອັນນີ້ຫັ້ນບ່າວເທ່ລົງສີຮອງພື້ນເນາະ ເພາະວ່າສີຮອງພື້ນກັບສີແທ້ກໍຄືກັນແຫຼະພີ່ນ້ອງ ອາດຊິຕ່າງໜ້ອຍໜຶ່ງເນາະ. ອັນນີ້ອາດອອກ ຄືອອກໂທນອີ່ຫຍັງພີ່ນ້ອງ ບົວໆບໍ ໜ້ອຍໜຶ່ງເນາະ ແຕ່ວ່າສີແທ້ກໍເປັນສີຂາວ. ເບິ່ງພີ່ນ້ອງ ໄມ້ມັນຫ່າງນະ ຂະໜາດບ່າວພາມີອັນຕາກໄວ້ເດ້ເນາະ ຫາກຍັງຊິຫາແນວຢູ່ພີ່ນ້ອງເອີຍ ແນວອຸດໃຫ້ ບໍ່ໃຫ້ເຫັນຮູຢູ່ເນາະ. ຄ່ອຍເຮັດຄ່ອຍໄປພີ່ນ້ອງເອີຍ ອາດຈະຊ້າແດ່ ບ່າວພາມີກໍຢາກໄປຖ່າຍຄລິບທາງອື່ນ ຫາຢູ່ຫາກິນພີ່ນ້ອງເອີຍ ເພາະວ່າຖ່າຍແຕ່ເຮືອນຫຼາຍ ກໍເບິ່ງໃຫ້ລູກແດ່ເດີເນາະ ແມ່ໆທຸກທ່ານ. ດຽວບ່າວພາມີຊິຕັ້ງກ້ອງໄວ້ກ່ອນພີ່ນ້ອງເອີຍ. ຂໍອະນຸຍາດຕັ້ງກ້ອງກ່ອນເດີພີ່ນ້ອງ. ແມ່ ເຮົາຕັ້ງກ້ອງໄວ້ຢູ່ນີ້ເດີແມ່. ດຽວໃຫ້ເບິ່ງກ່ອນ ເພາະວ່າບ່າວພາມີຊິຂຶ້ນນັ້ນພີ່ນ້ອງເອີຍ ຂຶ້ນໄປຖ່າຍຢູ່ເທິງພຸ້ນເນາະ. ດຽວເອົາສີກ່ອນ ຖັງນ້ອຍໆນີ້ພີ່ນ້ອງ 9 ລິດ 1,700,000. ເອົາອັນນີ້ສີກ່ອນ ເພາະວ່າມັນຕ້ອງເກັບລາຍລະອຽດພີ່ນ້ອງເອີຍ. ອັນນີ້ເຮັດຫຼາຍຄົນບໍ່ໄດ້ເນາະ ເພາະວ່າຢ້ານເຮັດບໍ່ລະອຽດພີ່ນ້ອງເອີຍ. ທີ່ຈິງຫັ້ນ ນ້ອງສາວເພິ່ນກໍບໍ່ແມ່ນວ່າບໍ່ຊ່ອຍເດີພີ່ນ້ອງເດີ ນ້ອງລາຕີຫັ້ນເພິ່ນກໍມາຊ່ອຍຢູ່ ແຕ່ວ່າບ່າວພາມີຢາກເຮັດເອງມັນຈັ່ງລະອຽດ. ທາສີນີ້ຕ້ອງລະອຽດໄດ໋ພີ່ນ້ອງເອີຍ ຄ່ອຍທາໄປ. ດຽວຊິຂຶ້ນກ່ອນ ຕ້ອງຂຶ້ນຕັ່ງພີ່ນ້ອງເອີຍ ຕ້ອງຂຶ້ນງອຍຕັ່ງ ຄ່ອຍທາໄປ. ຢາກໄປຫາຢູ່ຫາກິນພີ່ນ້ອງເອີຍ ພໍໄດ້ຖ່າຍຄລິບ. ອັນນີ້ມັນກະອັນເກົ່າຫຼາຍ ບ່າວພາມີກໍບໍ່ໄດ້ຢາກຖ່າຍດອກ ແຕ່ວ່າມັນບໍ່ມີຄລິບລົງເນາະ. ທາສອງລຳສີແທ້. ຄ່ອຍເກັບລາຍລະອຽດເນາະ ມັນຈັ່ງບໍ່ເປັນຮອຍ ມັນຈັ່ງບໍ່ໄດ້ເຊັດຫຼາຍພີ່ນ້ອງເອີຍ. ມີຕູ້ຢູ່ທາງໃນພຸ້ນ. ມີຕູ້ຫັ້ນເຊັດອັນພື້ນ. ຫາກຊິຍາກຫາມຕຽງພີ່ນ້ອງເອີຍ ຫາມໄປຫາມມາແຕ່ລະມື້ນະ. ຮະ? ເກັບລາຍລະອຽດກ່ອນ. ຫາມບໍ່ຕຽງນີ້? ບໍ່ພາແມ່. ໃຫ້ເບິ່ງທາງຫຼັງໄດ໋ພີ່ນ້ອງເອີຍ ເຮັດວຽກ ເຮັດວຽກໃຫ້ເບິ່ງ. ບໍ່ມີແນວຂຶ້ນພີ່ນ້ອງເອີຍ ກໍເລີຍວ່າເອົາຕຽງ. ກໍສາຍໄຟເດ້ນີ້ ຕໍ່ມາໃສ່ຕູ້ເຢັນ. ມາສະ ມາຫາມນຳເຮົາແດ່ມາ ແມ່ ມາຫາມນຳແດ່ສະ ຫາມນຳກັນສອງສາມມື້ແລ້ວພີ່ນ້ອງເອີຍ ມາ. ມາ ເອົາໃສ່ລະ ພີ່ໆ ຫາມາພີ່ແມ່ ຍັບໄປແຈພຸ້ນ ກວ່າບໍ່ມີຄົນຫາມຊ່ອຍໄດ໋ພີ່ນ້ອງເອີຍ ບໍ່ຢ້ານມັນເປັນຮອຍ. ມັນບໍ່ໄກພົບບໍ່? ໄດ້ແລ້ວແມ່ ໄດ້ ແລ້ວ ໄດ້ບໍ່? ເຮົາຖ່າຍຄລິບຢູ່ເດີແມ່ ວ່າເຈົ້າຍ່າງ ໃຫ້ເຈົ້າລະວັງກ້ອງຫັ້ນແດ່ວ່າ. ເພາະວ່າເຈົ້າ ເວລາເຈົ້າຍ່າງ ເຈົ້າກົ້ມແລ້ວເສື້ອຊ້ອນເຈົ້າມັນໂຕ່ງຫະ ຖ້າເຮົາຖ່າຍບໍ່ໄດ້ ຢ້ານວ່າມັນເຫັນຫັ້ນນະ ເສື້ອນ້ອຍເຈົ້າມັນໂຕ່ງ. ແລ້ວເຮົາທາອີກອັນສອງລຳ ພີ່ນ້ອງເອີຍ ມັນແຫ້ງກ່ອນ ມັນຈັ່ງງາມ. ຂັດອັນນີ້ລະ ມື້ກ່ອນເຮົາກໍໄດ້ຂັດວ່າຊັ້ນ. ໃຫ້ເບິ່ງແຕ່ທາງຫຼັງ ພີ່ນ້ອງເອີຍ. ຍັງຄັກນີ້ບາດນີ້ເດ້ ບໍ່ເຫັນບ່າວພາມີເລີຍ ພີ່ນ້ອງເອີຍ. ບາດນີ້ດຽວຊິໃຫ້ເບິ່ງໃໝ່ ໄດ້ຍິນແຕ່ສຽງ. ເອົາເນາະ ຊິຕັ້ງໄວ້ຫັ້ນກ່ອນ. ກັບຕາມຊອກຕາມມຸມພີ່ນ້ອງເອີຍ. ອາດຈະບໍ່ງາມປານໃດເນາະ ເພາະວ່າ ໄດ້ເງີຍພີ່ນ້ອງ ແຫງນ ໄດ້ແຫງນ. ພໍໄດ້ຢູ່ພີ່ນ້ອງເອີຍເນາະ ງາມບໍ່ງາມກະເຮັດໄປ. ແມ່ຕູ້ກະເຮັດເບິດມື້ເບິດເວັນເດ້ພີ່ນ້ອງເອີຍ ຊ່ອຍຫັ້ນ. ດີໃຈທີ່ວ່າຫຼານອັນເກັບໂຮມຊື້ສີພີ່ນ້ອງເອີຍ. ບ່າວພາມີຊື້ສີນັ້ນເບິດ 10 ກວ່າລ້ານແລ້ວພີ່ນ້ອງ ຕອນນີ້ຫັ້ນ ໝື່ນປາຍເນາະ 17,000 18,000 ນີ້ແຫຼະພີ່ນ້ອງເອີຍ. 12 13 ລ້ານນີ້ແຫຼະ. ແລ້ວຊິຖາມ ໂອ້ ວ່າຊິບໍ່ມີເງິນດອກ ຊື້ຊອກຊື້ສີເນາະ ມັນມີແຕ່ບໍ່ຫຼາຍພີ່ນ້ອງເອີຍ. ບາງເທື່ອບ່າວພາມີກໍໄປເອົາມາກ່ອນຫັ້ນນະ ບັດເຮົາໄດ້ແລ້ວເຮົາກໍໃຫ້ເພິ່ນແບບຊີ້ຫັ້ນນະ. ເພາະວ່າທຸກຢ່າງບ່າວພາມີເຮັດເຮືອນ ບ່າວພາມີອັນ ບາງເທື່ອເຮົາກໍຊື້ສົດພີ່ນ້ອງ ບາງເທື່ອບ່າວພາມີກໍຜ່ອນເອົາ ແຕ່ບາງເທື່ອບ່າວພາມີກໍບໍ່ອອກຄລິບເນາະ. ບາງຢ່າງເຮົາກໍບໍ່ໄດ້ລົງຄລິບພີ່ນ້ອງເອີຍ. ເອົາມາເຊັດກ່ອນ. ເຫັນບໍ່ແພເຊັດນີ້ ເຮົາຕ້ອງເຊັດໄປນຳພີ່ນ້ອງ ມັນຊິອັນນັ້ນ. ເຊັດໄປນຳມັນຈັ່ງບໍ່ເປື້ອນ. ໄປ ດແລ້ວເຮົາເຊັດຍາກບາດນີ້. ບ່ອນລຸກບ່ອນນອນ ອັນນີ້ກໍໄດ້ ຈະຊິເປັນວິນເນາະແມ່ເນາະ. ແມ່ນ. ກັບສີນີ້ພີ່ນ້ອງເອີຍເນາະ. ຊ່າງບໍ່ເຮັດກໍຫຼາຍຄົນກໍເວົ້າວ່າ ເຮົາກໍສອງຄົນເປັນຊ່າງເຮົາກໍ ເອີ ໄປເປັນຊ່າງເຮັດໄປ ແນວເຮັດໄປ ຊັ້ນລະ. ຖ້າມັນແຫ້ງແລ້ວເຮົາກໍລຳອີກພີ່ນ້ອງ ເນາະແມ່. ແມ່ນ. ແມ່ຕູ້ກໍຢືນເທິງບໍ່ໄດ້ ກໍເຮັດທາງລຸ່ມເນາະແມ່ຕູ້ເນາະ. ຢືນບໍ່ໄດ້ດອກ ໄຫຼ່ແອວນີ້ ແອວເປັນໄຫຼ່ແອວ ຢືນບໍ່ໄດ້ ເຮັດທາງນັ່ງຈັ່ງຊີ້. ເກືອເອົາສີ ນອນມາຫັ້ນປວດເຮົາກ້ານຄໍພີ່ນ້ອງເອີຍ. ເນາະແມ່. ແງ່ນເນາະ. ແມ່ນ. ແງ່ນ. ຢາກໄປປວດ ພໍໄຫວໄໝ? ແມ່ນນັ້ນແຫຼະ. ມັນລ່ອງມານີ້ພີ່ນ້ອງເອີຍນີ້. ເພາະວ່າລູກກິ້ງມັນກໍກິ້ງບໍ່ໄດ້ແນວນີ້ແຫຼະພີ່ນ້ອງ. ມັນອັນນ່າ ປວດເບິດແລ້ວແຂນນີ້ ເຮົາຢື້ເດ້. ເລີ່ມອອກມາຢູ່ຫຼາຍແລ້ວເນາະແມ່ ຄົນເນາະ. ຄົນອອກມາຢູ່ຫຼາຍແລ້ວເດ້ພີ່ນ້ອງເອີຍ. ເປັນບ້ານ ເປັນບ້ານໜຶ່ງແລ້ວ ບ້ານແຖວນີ້ຫັ້ນ. ຽບຮ້ອຍພີ່ນ້ອງ ທາງນີ້ເນາະ. ໂດຍ ດຽວຊິຂໍຕົວເຮັດວຽກກ່ອນເດີພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນພໍ່ໆແມ່ໆເນາະ FC ເບິດທຸກທ່ານເດີພີ່ນ້ອງ ທີ່ໃຫ້ກຳລັງໃຈບ່າວພາມີແຕ່ຕົ້ນຈົນຈົບເນາະພີ່ນ້ອງ ແລ້ວກະບໍ່ຂ້າມໂຄສະນາ. ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີ ສະບາຍດີພີ່ນ້ອງ.